າວຊິເມືອຢູ່ບໍ່? ເມືອ ລາວຮັບປາກວ່າເມືອ ລາວກໍໄດ້. ອໍ ເຈົ້າທົນບໍ່ໄຫວແລ້ວບໍ່? ທົນບໍ່ໄຫວແລ້ວ. ມື້ຄືນນີ້ນະ ກັບມາຕໍ່ ທັກທາຍສະບາຍດີອີກເດີ ບ່າວບອດເດີ. ສະບາຍດີ. ມື້ຄືນນີ້ນະ ເຈົ້າໄດ້ລົມຢູ່ບໍ່ກັບທາງຍາດເພິ່ນ? ລົມ. ລົມຄັກແນ່ແລ້ວເນາະ. ແມ່ນ. ລົມຄັກແນ່ແລ້ວນະ ບໍ່ດີ ເພາະວ່າລາວເມືອກະໄດ້ເລົ່າເຫດຜົນ ເພາະວ່າທາງຍາຈ່ອຍລາວກໍ ແຕ່ກີ້ຊຸມເຮົາເວົ້າລາວກໍບໍ່ຢາກເຊື່ອປານໃດ. ບັດນີ້ມີຜູ້ຊາຍຄົນໜຶ່ງເວົ້າຢູ່ໃນຕະຫຼາດນັ້ນມື້ວານນີ້ເນາະ ເວົ້າບໍ່ ເວົ້າບໍ່ໄດ້ລະ. ເລົ່າໃຫ້ຟັງນູ້ນນັ້ນນີ້ນະ ປະຫວັດຂອງທາງເອື້ອຍມຸດຫັ້ນແຫຼະ ກໍຢາກໃຫ້ເອົາເມືອຫາພີ່ນ້ອງເພິ່ນຫັ້ນນະ. ຈັກໜ່ອຍເປັນຫຍັງມານີ້ ພໍ່ຈ່ອຍລາວຊິເປັນຄົນຜິດຫັ້ນນະ. ເຈົ້າຊິປະລາວບໍ່ດຽວນີ້? ວ່າປະຫັ້ນແຫຼະ. ຫ່າງກັນຈັກພັກນະເນາະ ຫຼືຕັ້ງຊິປະ? ໂຍ ຄັນເວົ້າໄດ້ມັນກໍປະເລີຍຫັ້ນແຫຼະ. ໂຫດແທ້. ເອົ້າ ເພາະວ່າອັນນີ້ລາວຍັງບໍ່ໄດ້ໄຫວ້ໄດ້ຂໍກັນນະ ຢູ່ນຳກັນຊື່ໆໄດ້ບໍ່ ຜູ້ບ່າວຜູ້ສາວໄດ້ດຽວນີ້ນະ. ແມ່ນ. ຕັດສິນໃຈດີແລ້ວບໍ່ນີ້? ມື້ນັ້ນຄືເຫັນໄຫ້ກະປຶກກະປຶກຢູ່. ມັນແບບວ່າມັນຈະເປັນຫຍັງນຳ ຕັ້ງໂຕບໍ່ທັນບໍ່? ແມ່ນ ມັນຖືກຄວາມໝູ່ປ້ອຍໝູ່ດ່າພຸ້ນ. ໄຫ້ຍ້ອນໝູ່ດ່າ. ແມ່ນ. ກໍໄຫ້ຍ້ອນມັກເນາະ. ເຈົ້າບໍ່ຢ້ານລາວເສຍໃຈບໍ່ຮອບນີ້? ມັນກໍແລ້ວແຕ່ ຄືລາວຍັງບໍ່ໄດ້ຍອມຄິດວ່າໂຕເອງນັ້ນໃດ. ມື້ເຊົ້ານີ້ລາວກໍໂທຫາຂ້ອຍສອງສາມເທື່ອໃດ ເພາະວ່າລາວບໍ່ໄດ້ຄິດ ລາວມີແຕ່ວ່າທາງພໍ່ຈ່ອຍນີ້ບໍ່ມີໝ່ອງໄປ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ພີ່ນ້ອງເອີຍ ໂດຍ ເປີດພາບຂຶ້ນກໍໄດ້ ມາຮອດຈອດເຖິງຫ້ອງລຸງຈ່ອຍ ຫຼືວ່າພໍ່ນ້ອງຕຸກນ້ອງແຕນັ້ນແຫຼະພີ່ນ້ອງເອີຍ. ມາເດ້ ເພິ່ນກໍ ເອົາ ສະບາຍດີ. ເຮັດໃດຄືມາແຂ່ງແດດນີ້ ຄືບໍ່ພາກັນເຂົ້າຮົ່ມ? ໄປ ມັນອຸ່ນເລີຍ ໜາວ. ເຂົ້າຮົ່ມນະ ມັນຮ້ອນນີ້ພຸ້ນ. ເຂົ້າຢູ່ພຸ້ນນະ. ໄປນັ່ງໆ ເຂົ້າຮົ່ມນີ້. ຮະ ເມຍລາວຢູ່ບໍ່ດຽວນີ້? ຮະ ຢູ່ໃນຫ້ອງ. ໃສ ເຊົ້ານີ້ຄືວ່າຢູ່ຕະຫຼາດ? ເອົາມາມື້ນີ້ນະ. ໄປກັບເຈົ້າບໍ່? ໂອ້ ໃສຄືບໍ່ນັ່ງຫາວາງນັ່ງຮົ່ມອັນນີ້? ໄປ ຮະ ຮະ ຢ້ານລະບໍ່? ຮະ ໄປຫາເບິ່ງອັນນັ້ນກ່ອນ. ຫາເບິ່ງດູວ່າ ໄປເບິ່ງດູ. ໄປແລ້ວ. ມາເບິ່ງເອື້ອຍມົດກ່ອນ ລາວຟັງເພງໄດ໋. ເອື້ອຍມົດ ຢູ່ໃສດຽວນີ້? ແດດບໍ່? ເອົ້າ ແລ້ວບາດນີ້ ລາວບໍ່ລຸກມາຄຸຍຊ້ຳ ລາວນອນ ເມົາອີກແລ້ວບໍ່ດຽວນີ້? ຢາງລົດຮົ່ວ ພີ່ນ້ອງເອີຍ ຈະເຮັດແນວໃດນະ? ນັ້ນເດ້ ໃກ້ເຊົ້າ ເມືອແລ້ວ ເມືອສົ່ງບໍ່? ຮະ ສະບາຍດີອີກເທື່ອໜຶ່ງ ລົມກັນກ່ອນບາດນີ້. ຂໍອະນຸຍາດເດີ ຊານເດີ ຂໍນັ່ງແດ່ເນາະ. ເປັນແນວໃດເກາະ ມື້ນີ້ຕັດສິນໃຈວ່າໃດ? ມັນສຽງຫຍັງ? ໂດຍແມ່ ໂດຍ ດຽວອັນ ຕັດສິນໃຈ ໂດຍ ໂດຍ ດຽວລູກຂຶ້ນມາສົ່ງ ຄຸຍກັບເພິ່ນກ່ອນເດີແມ່ເດີ. ໂດຍ ໄປສົ່ງຢູ່ໃສລະ? ເຮືອນເພິ່ນພຸ້ນ. ແມ່ນ ລາວຄືບໍ່ລຸກມາຊັ້ນນະ? ຊິຫາມມັດເອົາເລີຍບໍ່ດຽວນີ້? ໃສວ່າແຕ່ເກົ່າຄືຕິດຕໍ່ທາງເອື້ອຍລາວໄດ້? ກໍໄດ້. ເພິ່ນວ່າຈັ່ງໃດທາງເອື້ອຍ? ຊິວ່າເພິ່ນມາກໍມາເພິ່ນເນາະ. ຊິເມືອສົ່ງບັດບໍ່ຄຸຍກັນກັບເມຍ ເຫັນຖືກຕົບແຕກ ຄຸຍແລ້ວບໍ່? ລາວຊິເມືອຢູ່ບໍ່? ເມືອ. ລາວຮັບປາກວ່າເມືອ ລາວກໍໄດ້. ອໍ ເຈົ້າທົນບໍ່ໄຫວແລ້ວບໍ່? ທົນບໍ່ໄຫວແລ້ວ. ມື້ຄືນນີ້ນະ ກັບມາຕໍ່ ທັກທາຍສະບາຍດີອີກເດີ ບ່າວບອດເດີ. ສະບາຍດີ. ເມື່ອຄືນນີ້ນະ ເຈົ້າໄດ້ລົມຢູ່ບໍ່ກັບທາງຍາດເພິ່ນ? ລົມ. ລົມຄັກແນ່ແລ້ວເນາະ. ແມ່ນ. ລົມຄັກແນ່ແລ້ວນະ ບ່າວດີ. ເພາະວ່າລາວເມືອກະໄດ້ເລົ່າເຫດຜົນ ເພາະວ່າທາງຍາຈອຍລາວກໍ ຕະກີ້ຊຸມເຮົາເວົ້າລາວກໍບໍ່ຢາກເຊື່ອປານໃດ. ບັດນີ້ມີຜູ້ຊາຍຄົນໜຶ່ງເວົ້າຢູ່ໃນຕະຫຼາດນັ້ນມື້ວານນີ້ເນາະ ບ່າວບອດ. ເວົ້າບໍ່ໄດ້ລະ. ເລົ່າໃຫ້ຟັງນູ້ນນັ້ນນີ້ນະ ປະຫວັດຂອງທາງເອື້ອຍມຸດຫັ້ນແຫຼະ ກໍຢາກໃຫ້ເອົາເມືອຫາພີ່ນ້ອງເພິ່ນຫັ້ນນະ. ຈັ່ງວ່າເປັນຫຍັງມານີ້ ພໍ່ຈອຍລາວຊິເປັນຄົນຜິດຫັ້ນນະ. ເຈົ້າຊິປະລາວບໍ່ດຽວນີ້? ວ່າປະຊັ້ນແຫຼະ. ຫ່າງກັນຈັກພັກນະເນາະ ຫຼືຕັ້ງຊິປະ? ໂອ້ ຄັນເວົ້າໄດ້ມັນກໍປະເລີຍຫັ້ນແຫຼະ. ໂຫດແທ້. ເອົ້າ ເພາະວ່າອັນນີ້ລາວຍັງບໍ່ໄດ້ໄຫວ້ໄດ້ຂໍກັນນະ ຢູ່ນຳກັນຊື່ໆໄດ້ ບ່າວບອດ ຜູ້ບ່າວຜູ້ສາວໄດ້ ດຽວນີ້ນະ. ຕັດສິນໃຈດີແລ້ວບໍ່ນີ້? ມື້ນັ້ນຄືເຫັນໄຫ້ກະປຶກກະປຶກຢູ່. ມັນແບບວ່າມັນຈະເປັນຫຍັງນຳ ຕັ້ງໂຕບໍ່ທັນບໍ່? ແມ່ນ ມັນຖືກຄວາມໝູ່ປ້ອຍໝູ່ດ່າພຸ້ນ. ໄຫ້ຍ້ອນໝູ່ດ່າ. ແມ່ນ. ກໍໄຫ້ຍ້ອນມັກ ແລ້ວເນາະ. ເຈົ້າບໍ່ຢ້ານລາວເສຍໃຈບໍ່ຮອບນີ້? ແລ້ວແຕ່ ຄືລາວຍັງບໍ່ໄດ້ຍອມຄິດວ່າໂຕເອງນັ້ນໃດ. ມື້ເຊົ້ານີ້ລາວກໍໂທຫາຂ້ອຍສອງສາມເທື່ອເດ້ ເພາະວ່າລາວບໍ່ໄດ້ຄິດວ່າ ລາວມີແຕ່ວ່າທາງພໍ່ຈອຍນີ້ບໍ່ມີໝ່ອງໄປ ໄປໃສບໍ່ໄດ້ ຢູ່ນຳລາວ ຢູ່ໃນຄວາມຄິດຂອງລາວ ເວົ້າອັນເກົ່າຫັ້ນແຫຼະ ບ່າວບອດ. ຄັນລາວບໍ່ຍອມປະເດ້ຊະ ເຈົ້າເຮັດແນວໃດ? ຍອມ ເຮັດແນວໃດກໍຍອມເອົາຫັ້ນແຫຼະ. ເມືອຄຸຍກ່ອນ ເມືອຄຸຍກັບທາງຍາດພີ່ນ້ອງເພິ່ນຫັ້ນແຫຼະ. ຊິເມືອບໍ່ບັດນີ້ ຕົກລົງນະ? ເມືອ. ບ້ານໃດ? ບ້ານນາທຸມ. ນາທຸມ. ໄປທາງໃດນະ? ໄປທາງດົງເຫັນ. ໂອ້ ໄກເຕີບເດ້ນີ້ເນາະ. ມັນກໍໄກເຕີບ. ຕັ້ງມານັ່ງຕິດລິຂະສິດອີ່ຫຼີ. ເມືອກະຈັກໂມງບາດນີ້ ເຮົາຊິເມືອ? ຈັກໜ້ອຍນີ້ແຫຼະ. ລາວນອນຕື່ນນີ້ບໍ່? ມາຄົບກັນກ່ອນ ຈັກໜ້ອຍຈັ່ງ ບ່າວລາວລາວໄປບໍ່ ມື້ນີ້ລາວໄປນຳບໍ່? ວ່າຊິໃຫ້ບ່າວລາວເດ້ພາເມືອເນາະ. ມາລ້ຽງລາວແລ້ວ. ຫືມ? ເຈົ້າບໍ່ເມືອບໍ່? ດຽວຄັນຈຳເປັນກໍເມືອຢູ່ດອກ ເວົ້າພື້ນອັນ ເລື່ອງພາເມືອ ເຮົາຊາເລ້ງລາວແລ້ວເນາະ. ຊາເລ້ງປາມັນນີ້ ລົດຈັກຄືເຮົາກັບປາມັນນີ້ ຂີ່ລົດໃຫຍ່ໄດ້ເມືອນະ. ຊາເລ້ງປາມັນນີ້ເລີຍ. ປາມັນນີ້ເຮົາກໍມາເອົາໄດ້ເນາະ ບັດໃດເນາະ. ບັດນັ້ນກໍມານະບໍ່? ແມ່ນ. ກໍມາກໍມາເອົາ. ອໍ ແມ່ນບໍ່ພໍ່ຈ້ອຍ? ແມ່ນ ເມືອສົ່ງ. ດົງເຫັນພຸ້ນເດ້ເນາະ. ແມ່ນ ບໍ່ເມືອສົ່ງກໍມັນບໍ່ເປັນຕິ ຄັນວ່າຢູ່ນຳກັນໄປກໍໄດ້. ອັນນີ້ເຮົາຖາມເຈົ້າແບບໃຫ້ແບບຊົວໆໄດ໋ ອັນທາງບໍ່ຈ່ອຍ ບໍ່ແມ່ນເມືອເວົ້າໄປທາງໃໝ່ບໍ່ໄດ້ໄດ໋. ຄືວ່າມັນເສຍໃຈ ເສຍຄວາມຮູ້ສຶກຂອງຫຼາຍໆຄົນໄດ໋. ຄ່ານ້ຳມັນລົດຕ້ອງເກັບກັນແລ້ວຊະເນາະ. ມີຜູ້ເພິ່ນໃຫ້ແລ້ວ ຄ່ານ້ຳມັນລົດ. ມີບໍ່? ແມ່ນ. ໃຄຢູ່. ພໍ່ຈ້ອຍ ອັນນັ້ນເດີ ພໍ່ຈ້ອຍເດີ ຕັດສິນໃຈດີໆໄດ໋. ຈັກໜ້ອຍວ່າເປັນນຳພວກນ້ອງໆ ບໍ່ແມ່ນໄດ໋. ບໍ່ ບໍ່ ບໍ່. ເຫັນມື້ນັ້ນ ຖ້າຂ້ອຍເຫັນມື້ນັ້ນຫັ້ນນະ ເຫັນເຈົ້າໄຫ້ອີ່ຫຼີອີ່ຫຼໍ. ຄັນວ່າບໍ່ມັກຈັກນີ້ກໍບໍ່ແມ່ນ ເຈົ້າກໍໄດ້ ເຈົ້າໄຫ້ອີ່ຫຼີອີ່ຫຼໍມື້ນັ້ນຫັ້ນ. ໃຫ້ຄິດຊົວໆ ໃຫ້ຄິດຄັກ ຕ້ອງຕັດສິນໃຈດີໆ ຊິວ່າຊຸມເຮົາບັງຄັບບໍ່ໄດ້ໄດ໋. ບໍ່ ບໍ່ ແບບບໍ່ມີ ຜູ້ຫຼັກຜູ້ໃຫຍ່ເພິ່ນກໍສົ່ງ ແບບວ່າບໍ່ມີໃຜອັນບັງຄັບ ບັງຄັບເລີຍນະ. ມັນນັ້ນແລ້ວນະ ຈິດໃຈຕົວເອງ ເຮົາປ່ຽນໃຈບໍ່ໄດ້. ແບບມັນຮັບບໍ່ໄດ້ແລ້ວ ຄືຈັ່ງນີ້ແຫຼະ ບອກບໍ່ໃຫ້ກິນ ເພິ່ນແຮ່ງກິນ. ກິນອີກແລ້ວບໍ່ມື້ນີ້? ກິນອີກແລ້ວ. ເຈົ້າມີເບີອັນໂທເອື້ອຍລາວບໍ່? ເອົາມາໂທລອງເບິ່ງດູເດ. ເຂົາເອົາໂທລະສັບມາໂທໂລດເນາະ. ແມ່ນ ໄປເອົາມານີ້ ເອົາໂທລະສັບມານີ້ເນາະ ບ່າວບອດ. ເຮົາຕ້ອງ ບ່າວວຽງໄດ້ລົມກັບເອື້ອຍທາງນັ້ນລະບໍ່ ວ່າຊິເອົາມາສົ່ງ? ເອື້ອຍໃດ? ເອື້ອຍຂອງຍາຍມົດນີ້ນະ ໃຫ້ລາວໄປເອົາໂທລະສັບມາໂທຢູ່ນີ້. ເຮົາຕ້ອງ ທາງພໍ່ຈ້ອຍນະລົມ. ເຮົາຕ້ອງໂທບອກເພິ່ນ. ທາງພໍ່ຈ້ອຍລົມແລ້ວ ແລະ ຄຸຍກັນແລ້ວ. ເມື່ອວານນີ້ກໍໄດ້ເຮັດຄລິບເຮັດຫຍັງຄຸຍກັນແລ້ວ ແລ້ວກໍຄືເຮົາເວົ້າໄດ້ເນາະ ບ່າວບອດ ເມື່ອວານນີ້ເນາະ. ເປັນແນວໃດກໍເວົ້າງ່າຍໆວ່າ ເຮົານະບໍ່ໄດ້ເມືອໄຫວ້ເມືອຂໍໃຫ້ລາວໄດ້ ແຄ່ເມືອເອົາເມືອສົ່ງໄດ້ ອັນນີ້ນະ ເມືອຖາມກັນໄດ້ນີ້ນະ. ບໍ່ໄດ້ກ່ຽວກັບໄຫວ້ຂໍດອກ. ມັນ ພໍ່ຈ້ອຍລາວກໍຕັດສິນໃຈເດ້ ຖ້າເຮົາຊິຕັດສິນໃຈແທນຄົນບໍ່ໄດ້ເດ້. ມັນຊິບໍ່ເປັນເລື່ອງໃຫຍ່ ບໍ່ຜິດເຂົາທາງນັ້ນບໍ່? ຜິດແນວໃດອີກ? ເປັນເລື່ອງໃດລະ? ດຽວເທື່ອເຂົາຄອບເຂົາຫຍັງແລ້ວ ເທື່ອເຂົາຢາກປາບໃໝ່ເດ້. ໂອ້ຍ ໂຕນີ້ນັ້ນມັນ ພໍ່ຈ່ອຍລາວຄຸຍກັນກັບເຂົາຕອນແລກກັນລະ ເຂົາເຈົ້າວ່າບໍ່ໄດ້ອັນໃຫ້ແຕ່ງໃຫ້ຂໍ ມີແຕ່ວ່າເບິ່ງຢູ່ນຳໄປເບິ່ງກ່ອນ ເຂົາອາດຈະຮູ້ລູກ ນິໄສລູກເຂົາໄດ໋ ເຮົາກໍບໍ່ຮູ້ເນາະ ໂຕນີ້ກໍ ເຮົາໄປເວົ້າແລ້ວຕອນເມືອ ເວົ້າວ່າໃດ? ເວົ້ານຳເຂົາຫັ້ນແຫຼະ ເພິ່ນກໍເວົ້າວ່າ ເລື່ອງແຕ່ງເລື່ອງຂໍຫັ້ນບໍ່ຟ້າວເວົ້າ ເຂົາເວົ້າ. ມີແຕ່ວ່າໃຫ້ຢູ່ກັນໄປເບິ່ງກ່ອນ ເຂົາ ຄັນຢູ່ໄດ້ຈັ່ງ ຈັ່ງວ່າ ຈັ່ງວ່າ ຄັນຢູ່ບໍ່ໄດ້ແລ້ວກໍ ແຍກຍ້າຍ. ແມ່ນ. ເອີ ໄຄຢູ່ ຄັນໄດ້ເວົ້າແລ້ວເນາະ. ແມ່ນເດ້. ມາຄິດໃສ່ອີກສະຖານໜຶ່ງ ເຂົາກໍຊິຮູ້ຈັກມາແລ້ວ. ຟັງເວົ້າເນາະ. ເຈົ້າໄປພໍ້ກັນຢູ່ໃສແຕ່ກີ້ນະ? ເຮົາບໍ່ໄດ້ເຄີຍຖາມເຈົ້າ. ກໍພໍ້ໃນຕະຫຼາດ ກໍເປັນຄົນປົກກະຕິ ກໍຂາຍເສື້ອຜ້າຄືເພິ່ນເວົ້າຫັ້ນແຫຼະ. ກໍມັນນະ ຕອນແບບເວົ້າງ່າຍໆ ຕາມທີ່ເຂົາເລົ່າໃຫ້ເຮົາຟັງ ກະເຂົາເວົ້າວ່າລາວນັ້ນ ຖ້າລາວໄດ້ກິນນະ ເພື່ອລາວຊິຟື້ນມານີ້ເປັນເດືອນແລ້ວດິ ແບບແຕ່ລະຊຸດຫັ້ນນະ ແຕ່ລະເທື່ອຫັ້ນນະ ບັດຟື້ນມາໄດ້ກໍເປັນຄົນດີປົກກະຕິ ແບບເຫິງເຕີບ ເພື່ອລາວຊິກິນອີກເທື່ອໜຶ່ງຫັ້ນນະ. ອັນນີ້ຈັກໂຕໃດມາເຂົ້າຊິງກິນເນາະ. ເອີ. ໄດ້ເງິນຫຼາຍບໍ່? ໄດ້ເງິນມາລົງທຶນຫຼາຍບໍ່? ເນາະ. ອັນນີ້ຄືວ່າ ເຈົ້າບອກເພິ່ນຢູ່ວ່າຈັກໂມງເຈົ້າຊິມາສົ່ງ? ຈັກໂມງ ຈັກໂມງ ປະມານຈັກໂມງ? 9 ໂມງ. ປະມານ 8 9 ໂມງ ເພິ່ນຊິອອກມາຮອດພີ້. ພວກມັນໄປສົ່ງນະບໍ່ ເຈົ້າວ່ານະ? ເອີ ພວກເຮົາອອກມາເດ້. ອອກມາຮອດພີ້ ປະມານທ່ຽງໆເນາະ. ເອີ ຮອດທ່ຽງພຸ້ນນະ ບ່າຍໆ ຮອດພຸ້ນ. ຖາມເບິ່ງລາວ ມື້ນີ້ເຂົາວ່າຊິໄປຈ່າຍເງິນຄ່າລູກຕິ່ງເຫັນບໍ່? ລູກຕິ່ງ ນັ້ນແຫຼະ ຄືວ່າເຂົາໄປສົ່ງນຳເພິ່ນ. ມື້ໜ້າຈະໄປຈ່າຍເນາະ. ຄືວ່າເຂົາໄປສົ່ງນຳແມ່ນບໍ່? ໂອນໃຫ້ກໍໄດ້. ລາວບໍ່ໄດ້ພ້າວປານໃດນ້ອຍເນາະ. ໂອນໃຫ້ກໍໄດ້. ບໍ່ໂອນ ມື້ໜ້າຈັ່ງຊິໄປຈ່າຍກັບມືເລີຍ ລາວບໍ່ໄດ້ຮ້ອນເງິນປານນັ້ນ. ຄົນລາວເຮັດໄດ້ໄປສົ່ງຕະຫຼອດເນາະ. ເອີ ມື້ໜ້າຈະໄປຈ່າຍກໍໄດ້. ລາວຄືວ່າໂທມາຢູ່ມື້ວານ. ເວົ້ານຳເອື້ອຍຈູລີເຊົ້ານີ້ວ່າຊິໄປອັນ ຈ່າຍເງິນຄ່າລູກຕິ່ງໃຫ້ນ້ອຍເດີວ່າ. ຕັດສິນໃຈໃຫ້ມັນດີ ເຈົ້າເອງສັ່ງກໍໄດ້ ເຮົາວ່າອັນນີ້ ເລັກຕະເລັບມາແດ່ໂອ. ຄັນຊິຟັງຄວາມນັ້ນຫຼາຍກໍບໍ່ໄດ້ໃດ ເຮົາຕ້ອງເອົາໃຈຕົວເອງຫັ້ນນະ ເລື່ອງລູກເລື່ອງເມຍ. ຄິດຄັກກ່ອນໄດ໋ເນາະ ຄິດຄັກແມ່ນເຈົ້າ ເຈົ້າໄດ້ ຢ່າໄຫ້ນຳຫຼັງໄດ໋ ເພາະວ່າບັດ ເຮົາເຫັນເຈົ້າໄຫ້ ເມືອຢູ່ຜູ້ດຽວ ແຕ່ຕຸກຢູ່ຄອບໃຜຄົວມັນແລ້ວ ເຈົ້າຊິຢູ່ຜູ້ດຽວຄົນໂຫຼດໂຫຼດເລີຍໄດ໋ ດຽວນີ້ນະ. ຕັດສິນໃຈບໍ່ຄັກກະອັນນັ້ນໄດ໋. ນັ້ນແຫຼະ ເພາະວ່າມັນຍັງມີລອບຕັດໃຈຢູ່ເດ້ນີ້ ລອບຕັດເຊືອກເດ້ນີ້ເນາະ. ຄຳເວົ້ານຳເວົ້າອອກໄປແລ້ວມັນກູ້ຄືນບໍ່ໄດ້ ກໍມັນໄດ້ຍິນໄປທົ່ວແລ້ວເນາະ. ແມ່ນແລ້ວ ຢູ່ກັນມາເປັນປີແລ້ວເດ້ເຈົ້າ. ມັນເປັນປີແລ້ວ. ບໍ່ແມ່ນວ່າເທື່ອໜຶ່ງເທື່ອດຽວ ລາວກໍຍັງ ເວົ້າງ່າຍຊະ ລາວກຳລັງເປັນເທື່ອໜຶ່ງເທື່ອດຽວ. ອັນນີ້ກໍບໍ່ແມ່ນໄດ໋ ຂ້ອຍວ່າເຂົ້າຂ້າງລາວ. ເບິ່ງ ເອົາມາເດີ ລາວນະ ແຕ່ກີ້ລາວກໍບໍ່ເຄີຍເປັນແມ່ນບໍ່? ເລື່ອງເມົາເຫຼົ້າຫັ້ນນະ ເນາະ ເຈົ້າຕ້ອງຕັດສິນໃຈເອງ ເວົ້າກໍບໍ່ເວົ້າແຮງກະດັກກະດໍໃສ່ກັນຫັ້ນນະ ແຕ່ກີ້ລາວກໍບໍ່ເຄີຍເປັນ ເມຍກໍເມຍເຈົ້າຜູ້ດຽວໄດ໋ ເວົ້າອີ່ຫຼີອ້າຍຈ້ອຍ. ເອີ ອີ່ຫຼີນະ ຈັກໜ້ອຍບັດໄຫ້ນຳເຂົາ. ບໍ່ໄຫ້ແລ້ວ. ເອີ ເຈົ້າໄປເວົ້າວ່າປາກະດອກກະເດຍ ເວົ້ານຳກັນນະ ຂ້ອຍຢ້ານເຈົ້າໄຫ້ ເຈົ້າເວົ້າວ່າເອົາເມືອສົ່ງໃຫ້ລາວປັບຕົວວ່າຊີ້. ຫ່າງກັນຈັກພັກຊິດອກເນາະ ເທື່ອ ນ້ຳຕາໄຫຼຍາວໆຢູ່ມື້ນະ ເທື່ອເຮົາອົດບໍ່ໄດ້ອີ່ຫຼີຄືນກໍມີ ຄົນເວົ້າຄັກບາດດຽວບໍ່ໄດ້ນະ. ຂະໜາດເຮົາຂໍກັນແລ້ວນີ້ ເຮົາກ່ອນຊິຈີກໃບຢ່າຮ້າງນີ້ ເຂົາຍັງພັດໃຫ້ 15 ມື້ ຫຼືວ່າເດືອນໜຶ່ງໄດ໋. ຄ່ອຍມາຍ ມາຍ ມາຍ ຄັນວ່າເຈົ້າຊິຢ່າອີ່ຫຼີກໍຄ່ອຍມາຍອອກນະ ມັນບໍ່ເປັນການຮຸນແຮງກະດອກ ເພື່ອໂຕເຮົາເອງນີ້ແຫຼ້ວ. ເພື່ອໂຕເອງ ເມື່ອຢູ່ເຮືອນຫຼັງນັ້ນລະເຫງົາຢູ່ຜູ້ດຽວ ລະບໍ່ຈັກໄດ້ເຮັດແນວໃດ ກໍຊິໄປ ມີແຕ່ຊຸມເຮົານີ້ແຫຼະໄປນະ ທາງບ່າວລາວລາວບໍ່ໄດ້ໄປ ລາວຕິດພາລະກິດດ່ວນ ລາວເວົ້ານະ ລາວແຈ້ງ ແຕ່ບ່າວຈ້ອຍອອກມາບໍ່? ບ່າວລາວຕິດພາລະກິດ. ເຈົ້າບໍ່ໄດ້ຊວນບ່າວຈ້ອຍບໍ່ດຽວນີ້? ບໍ່ໄດ້ຊວນແລ້ວ ແນວ ເພາະວ່າຮູ້ພອກຮູ້ຫຍັງຢູ່ນີ້ຢູ່ເດ້ ມາພໍ້ ຊວນບ່າວຈ້ອຍເດນີ້ ມາພໍ້ກັນຢູ່ນີ້ ຮູ້ຈັກວ່າເວົ້າກັນແດ່ເດ້ມື້ວານ ວານນີ້ກໍເວົ້າກັນ ມີແຕ່ວ່າມາພໍ້ກັນຢູ່ນີ້ ເຮັດແນວໃດ ເຮັດແນວໃດກະ ໃຜຊິໄປກໍມາພໍ້ກັນຢູ່ນີ້. ບ່າວລາວລາວຕິດພາລະກິດເນາະ. ແມ່ນ. ພາະຊ່ວງນີ້ລາວຍັງເຮັດເຮືອນເຮັດຫຍັງໃຫ້ເຂົາເຈົ້າຢູ່ນະ. ບາງເທື່ອບາງທີລາວກໍໄປເບິ່ງງານລາວ. ແມ່ນບໍ່ອ້າຍຈອຍ? ຕື່ນມານີ້ຍັງບໍ່ໄດ້ກິນເຂົ້າ ຊື້ເຫຼົ້າກ່ອນ ແມ່ເຈົ້ານະ. ເອົາເຫຼົ້າລ້າງໜ້ານະ ເວົ້າງ່າຍໆ ຖອນເນາະ ຖອນນະ. ໂທຫາຂ້ອຍຢູ່ ສະແດງວ່າລາວ ຄັນລາວໄດ້ກິນເລີຍ ລາວກິນຢູ່ຫັ້ນ ໂທພັດໂທເມົາເດ້ ແບບວ່າກິນແລ້ວກິນບໍ່ເຊົານະ ຄັນລາວໄດ້ກິນນະ ຄວາມໝາຍນະ. ເມື່ອວານນີ້ວ່າຊິກິນ ມື້ດຽວ ທອດແຕ່ ວານນີ້ ມື້ນີ້ເດ້ ບໍ່ໄດ້ເວົ້າບໍ່ວ່າຊິກິນທອດແຕ່ມື້ນີ້ນະ. ຢ່າແລ້ວບາດນີ້ເນາະ ບໍ່ກຳນົດແລ້ວ. ສູ້ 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 ນັ້ນນະ. ແລ້ວລາວຕື່ນພຸ້ນແຫຼະເນາະ. ຖ້າລາວຕື່ນກ່ອນບໍ່ ຈັກມື້ນີ້ມັນສວາຍເດ້. ຖ້າບໍ່ຈ່ອຍກ່ອນ ຄ່ຳນະ ຖ້າບໍ່ຈ່ອຍ ຖ້າບໍ່ຈ່ອຍ ໂທ ໂທລາວ ໂທດູບ່າວໂອລິ. ບ່າວໄພກໍນັ້ນໄດ້ກິນນີ້ ເພິ່ນຊິເຂົ້າມາ. ໂທມາບໍ່? ແມ່ນ ແມ່ນ ພໍດີແລ້ວ ຈັກໜ່ອຍ ໂທມາເຮັດຫຍັງນະ? ຄືບໍ່ເຂົ້າມາໂລດເນາະ. ຮູ້ຢູ່ຊິລະ ເຮົາບໍ່ຢາກນັ້ນ ຮູ້ພອກຢູ່ນະ. ບໍ່ໄດ້ໂທຫາໃຜໄດ້ເນາະ ແຕ່ລະມື້. ອຸກເດ້ບາດ ລູກຫຍັງນະ? ອຸກໄປໝົດ ບໍ່ຕື່ນ. ແຕ່ນັ້ນລາວກໍຕື່ນຄືເມື່ອວານນີ້ ແຕ່ນັ້ນລາວກໍຕື່ນ ຕື່ນໄປຊື້ມັນບໍ່ຢາກລອຍອີກ ລະ. ລາວຊື້ອີ່ຫຼີບໍ່ ຫຼືເຊັນ? ຢາກຊື້ຢູ່ແຫຼະ ລາວເງິນຊື້ເນາະ. ເງິນນຳລາວຍັງຢູ່ໃດບໍ່ບອດ? ເງິນຍັງບໍ່ເບິດດອກເງິນ ທາງອ້າຍຈ້ອຍກໍໄປເອົາມາມື້ນັ້ນກໍລາວເປັນຄົນຖືຄືເກົ່າ. ເງິນຂາຍກະແນວລາວບໍ່ໄດ້ໃຫ້ຜົວຖື ຄຳເຊັ່ນໃຜຊິເອົາໃຫ້ກໍລອກະເດຍແທ້. ເປັນຕື້ຕິ. ເຂົາກໍຮູ້ ເຂົາກໍຕ້ອງຖາມແຫຼະ ແມ່ຄ້າແມ່ຂາຍ ເຂົາກໍຕ້ອງຖາມແຫຼະວ່າ ຊິເອົາເງິນມາໃຊ້ໃຊ້ເນາະດິ ເຂົາຕ້ອງອັນນັ້ນຢູ່ແລ້ວ. ເພິ່ນມີ FC ເນາະ. ໂອ້ ມັນບໍ່ແມ່ນຈາພອນບໍ່ແມັກເດ້ ມັນອັນນັ້ນເດ້. ອັນນີ້ມັນຄືຊຸມເຮົາເຮັດນີ້ ມັນເປັນເລື່ອງຈິງນະ ມັນບໍ່ແມ່ນຄອນເທັນນະ ມັນເປັນເລື່ອງຈິງເນາະ ແລ້ວມັນເກີດຂຶ້ນແບບໃຫ້ເຫັນໂລດ ອັນນີ້ເນາະ ບ່າວບອດ. ໃຜຊິວ່າຄອນເທັນ ມີຄົນວ່າຄອນເທັນບໍ່? ມີ FC ເພິ່ນແຊັດມາຫາ ແລ້ວກໍໂທມາເວົ້າໃຫ້ຢູ່ ບາງຄົນກໍພາກັນມາເຮັດຄອນເທັນຈັ່ງຊັ້ນຈັ່ງຊີ້ ແນວนู้ນນັ້ນນີ້ນະ ຫຼາຍຄົນຫຼາຍເວົ້ານະ ມັນຫ້າມກັນບໍ່ໄດ້ໃນເລື່ອງແບບນີ້ນະ. ອັນນີ້ມັນເປັນເລື່ອງຈິງ ແລ້ວກໍແບບເກີດຂຶ້ນໃຫ້ເຮົາເຫັນ ແລ້ວເຮົາຈັ່ງຫາວິທີແກ້. ກໍຕ້ອງເມືອໃຫ້ພໍ່ແມ່ເຂົາຮັບຮູ້ ຖ້າປ່ອຍໄວ້ດົນນີ້ມັນເປັນຫຍັງມານີ້ ຫ້ວຍ ຈາກເລື່ອງນ້ອຍມັນກາຍເປັນເລື່ອງໃຫຍ່ ຄືເວົ້າຫັ້ນແຫຼະ ເຫຼົ້າເນາະ ນ້ຳປ່ຽນນິໄສ ມັນເຮັດໄປທົ່ວທີບທົ່ວແດນເດ້. ຍອມເລີຍເນາະ. ແມ່ນບໍ່ອ້າຍຈ້ອຍ? ບາງເທື່ອບາງທີ ຄົນກິນຄົນເມົາມາກິນກໍຍັງມາເມົາເດ້ເຫຼົ້າ ດີເດ້. ແມ່ນຫຍັງກໍເມົາ ໄກ່ກໍເມົາ ແມ່ນ ຊຸບໃສ່ເຂົ້າກໍໄດ້. ໂອ້ຍ ນອນລູກແລກໂລດນະ. ລຸງຈ້ອຍກິນກໍເມົາ. ໂອ້ຍ ມາກໍຍັງເມົາເນາະ. ແມ່ນ ເວົ້າອີ່ຫຼີໂລດນີ້. ເວົ້າຄວາມຊື່ໂລດ. ຄົນແບບວ່າພວກ ບໍ່ຫາແຕ່ວ່າກິນຮອດສາມສີ່ມື້ ຄືນດຽວ. ອັນນີ້ແຮງຕິ ລາວກິນບໍ່ຢາກເລີຍ ຕັ້ງແຕ່ມື້ນັ້ນເລີຍເນາະ. ແມ່ນ ແຕ່ມື້ໄປຕະຫຼາດນະ. ໂດຍ ແຕ່ມື້ຂີ່ລົດເນາະ. ຈະໂທຫາລາວແຫຼະ. ໂທຫາໃຜ? ເອົາ ເວົ້າດີວ່າ ໂທຫາບ່າວຈ້ອຍກ່ອນເດີ. ໂທເບິ່ງດູ ເນາະ ອ້າຍຈ້ອຍ. ແນວໃດກໍເອົາເມືອສົ່ງເນາະ. ໂທບອກລູກບອກເຕົ້າແດ່ ວ່າຊິເອົາແມ່ໃໝ່ມາສົ່ງແລ້ວເດີ ວ່າຊີ້. ເຂົາບອກເອັດ ເຂົາຮູ້ຈັກ. ຮູ້ແລ້ວ ບ່າວບອດຄຸຍກັນນະ ເຫັນໃນຄລິບ. ໄປໂທຫາບ່າວຈ້ອຍກ່ອນ ຈັກໜ້ອຍລາວຊິນ້ອຍໃຈເນາະ ເພາະວ່າວຽງໄຊບໍ່ຊວນລາວ. ມັນກໍສວຍນະ 8 9 ໂມງນະ ເຮົາກໍບໍ່ໄດ້ຄິດວ່າຊວນໃຜແລ້ວ ເພາະວ່າບອກແຕ່ບ່າວບອດ ຜູ້ເພິ່ນມີລົດໃຫຍ່ຫັ້ນແຫຼະ ຜູ້ເພິ່ນຊິພາເມືອບໍ່ ອອກມາແຕ່ເຊົ້າເດີ ບອກເພິ່ນອອກມາ ແຕ່ວ່າຈັກໜ້ອຍເຮົາຈັ່ງໄປ. ໂອເຄເນາະ ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເອີຍເນາະ ກັບບ່າວວຽງກໍຊິຈົບໄວ້ກ່ອນ ຖ້າວ່າແນວໃດກໍຄ່ອຍວ່າກັນອີກເທື່ອໜຶ່ງ ຖ້າຄ່ອຍວ່າກັນອີກເທື່ອໜຶ່ງພີ່ນ້ອງເອີຍເນາະ. ຍັງບໍ່ໄດ້ກິນເຂົ້າເລີຍນີ້ເນາະ ເຈົ້າກໍເນາະ. ທັນໄດ້ຢາກ ລາວບໍ່ຄ່ອຍກິນເຂົ້າຕອນເຊົ້າປານໃດ. ໂອເຄ ພໍ່ຈ້ອຍ ດຽວເອງຈົບຄລິບກ່ອນ. ຈົບຄລິບແລ້ວພໍ່ ດຽວນີ້. ຂ້ອຍຊວນພໍ່ຈ້ອຍໄປອັນນັ້ນ. ຂ້ອຍກໍຈົບຄລິບກ່ອນເດີ ແຕ່ ເຈົ້າອັນຍັງບໍ່ໄດ້ປຸກລາວຈັກເທື່ອບໍ່ ຖ້າລາວນອນ? ຍັງແຫຼ້ວເນາະ. ເພາະວ່າ ພີ່ນ້ອງເອີຍ ຄລິບນີ້ກໍຊິໄດ້ຈົບຄລິບລົງແລ້ວເດີຊັ້ນນະເນາະ ເພາະວ່າ ກະວ່າເມືອຮອດພຸ້ນທ່ຽງນະ ກະວ່າທ່ຽງແລ້ວ ບ່າຍ 1 ບ່າຍ 2 ຮອດພຸ້ນກະລະດັບ 3 ໂມງແລ້ວເນາະ. ມີແຕ່ວ່າພຸ້ນລະບາດນີ້ພີ່ນ້ອງເອີຍ ລໍເອື້ອຍມົດຕື່ນບາດນີ້ ຊິໃຫ້ຜົວເພິ່ນປຸກຢູ່ດອກ ໄປສົ່ງກໍໄດ້ເນາະ. ເອົາ ໂອເຄພີ່ນ້ອງ ໂອເຄ. ຢູ່ໃສນີ້?